ເດີ. ໂອ້ ເກັບກະປ໋ອງ ກະປ໋ອງນີ້ບໍ່? ໂຕນີ້ບໍ່? ນີ້ເດ້ນີ້. ໂອ້ ວັນແລກກະມັນເປື້ອນ ມັນຮົກເນາະ. ເດ້ ຖົງຢາງນີ້. ໂທ້ ມື້ແລກກະເກັບກະປ໋ອງ ມື້ນີ້ ຄລິບແລກກະເກັບກະປ໋ອງ ເຮັດເຮືອນກະເກັບກະປ໋ອງ ບາດນີ້. ອ້າວ ບໍ່ ເອົາມືຍາວໆ ເອົາມືກວ້າງໆ ນີ້ນີ້. ບໍ່ ແບບວ່າເຮັດມືກວ້າງໆ ຫັ້ນນະ. ທາງໃດອ້າຍແດງ? ເອົາກ່ອນ ເອົາກ່ອນ ເອົາມາຈ້ະ. ຄືກາງ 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 ອັນນ່າ. ແມ່ນ. ໂອ້ ບໍ່ເທິງເດ້. ມັນຈ້ຳແຈ້ໂພດ. ພີ່ນ້ອງເອີຍ ເປີດພາບມາບາດນີ້ ອ້າຍຊ່າງແດງຕັດຫຼັງ ບາດນີ້ມຸງຫຼັງຄາ ພີ່ນ້ອງເອີຍ. ປາໂທ້ ມາຕອນໃດອີກບາດນີ້? ໂທ້ ໄມ້ເຊື້ອລາ ສັງກະສີ ພີ່ນ້ອງເອີຍ. ໂອ້ ມາຄົບແລ້ວບາດນີ້. ໂທ້ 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 ໄວອີ່ຫຼີທີມງານເຮົາ. ປາໂທ້ ພີ່ນ້ອງເອີຍ ບ່າວມິກຂຶ້ນໄປເທິງບາດນີ້. ປາໂທ້ ຄ່ອຍເດີບ່າວມິກເດີ. ໂອ້ ຢູ່ເທິງຫຼັງຄາພຸ້ນ ພີ່ນ້ອງເອີຍ. ເກັບເລີຍ. ໂທ້ ພີ່ນ້ອງເອີຍ. ອ້າວ ພີ່ນ້ອງເອີຍ ກາບທັກທາຍສະຫວັດດີ ແລະ ສະຫວັດດີເດີ ພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນ. ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຊາຍ Channel ຄືເກົ່າຄືເດີມ ພີ່ນ້ອງເອີຍ. ສະບາຍດີເດີ ພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນ ພີ່ນ້ອງເອີຍ. ອັບເດດທາງນ້ອງບ້ານນ້ອງຈັນທະນາ ພີ່ນ້ອງ. ປາໂທ້ ພີ່ນ້ອງເອີຍ ໄມ້ເຊື້ອລາກໍມາແລ້ວ ພີ່ນ້ອງເອີຍ. ໂອ້ໂທ້ ຈັກຕັບເດ້. ໂອ້ໂທ້ ໜ້າຈະຫຼາຍຕັບຢູ່ ພີ່ນ້ອງເອີຍ. ສັງກະສີ ໂທ້ ໄປໆ ພີ່ນ້ອງ ດຽວໄປອັບເດດທາງມຸງຫຼັງຄາມື້ນີ້. ມື້ນີ້ເປັນມື້ມຸງ. ສະບາຍດີເດີ ແມ່ນ້ອງຈັນທະນາ ພີ່ນ້ອງ. ອໍ ໂທ້ ບໍ່ມີຫຍັງມາຝາກມາຕ້ອນມື້ນີ້. ໂທ້ ເຮັດຫຍັງອີກນ້ອງຈັນທະນານີ້? ໂອ້ໂທ້ ຄືດຸແທ້. ເຮັດຫຍັງ? ຫຶ? ເຮັດຫຍັງນະ? ອີຫຍັງ? ເກັບກະປ໋ອງ. ສະບາຍດີຫວະ? ໂອ້ ເກັບກະປ໋ອງ ກະປ໋ອງນີ້ບໍ່? ໂຕນີ້ບໍ່? ນີ້ເດ້ນີ້. ໂອ້ ວັນແລກກະມັນເປື້ອນ ມັນຮົກເນາະ. ເດ້ ຖົງຢາງນີ້. ໂທ້ ມື້ແລກກະເກັບກະປ໋ອງ ມື້ນີ້ ຄລິບແລກກະເກັບກະປ໋ອງ ເຮັດເຮືອນກະເກັບກະປ໋ອງ ບາດນີ້. ອ້າວ ດີແລ້ວນ້ອງເກັບເອົາໄວ້ມ້ຽນ ນີ້ ເກັບເອົາໄວ້ໄປຂາຍກະໄດ້ເດ້ຫັ້ນ ກະປ໋ອງນ້ຳໝາກພ້າວ ນ້ອງຈັນທະນາ. ຫຶ? ຫຼານອ້າຍຍັງເຄີຍຂາຍ. ອ້າຍ ອ້າຍຍັງຫາເງິນຫາຄຳເດ້. ໂທ້ ຊ່າງເຮົາກະຮອດປອກວິດ ພີ່ນ້ອງເອີຍ. ໂທ້ ຊ່າງ ສະບາຍດີເດີຊ່າງ. ໄວ້ເນາະ ເກັບຂີ້ເຫຍື້ອ ຢ້ານມັນຮົກມັນເຫື່ອ ເພິ່ນວ່າ ບໍ່ທັນແລ້ວແຕ່ເກັບກ່ອນ. ເກັບ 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 ຮຽບຮ້ອຍແລ້ວ. ໂອ້ ເປື້ອນໝົດເສື້ອ. ເປັນຈັ່ງໃດຄວາມຮູ້ສຶກບາດນີ້? ມຸງຫຼັງຄາໄດ໋ມື້ນີ້ ຮູ້ສຶກຈັ່ງໃດ? ດີໃຈ ດີໃຈມາກ ໆ. ໂດຍ. ອ້າຍບໍ່ມີຫຍັງເດີ ມາຝາກນ້ອງເດີ. ໂດຍ. ມີແຕ່ມາວ່າຊິຊ່ວຍທາງອ້າຍຊ່າງແດງຂຶ້ນຫຼັງຄາ. ໂດຍ ວ່າຊິຊ່ວຍ. ໄດ້ ອ້າຍແດງ. ເອົາໄມ້ສະຫຼາ ວ່າເຈົ້າກັບນ້ອງເອົາໄມ້ສະຫຼາຍື່ນໄວ້. ໂອ້ ແມ່ນບໍ່? ໂດຍ ໂດຍ ໄປ ໄປ ດຽວໄປເອົາໄມ້ສະຫຼາກ່ອນເດີ. ໂດຍ. ຍື່ນໄມ້ສະຫຼາໃຫ້ອ້າຍແດງກ່ອນ ພີ່ນ້ອງເອີຍ. ສະບາຍດີເດີ ຢູ່ເທິງເດີ. ສະບາຍດີ. ເອົາໄມ້ນີ້ບໍ່? ແມ່ນ. ໂທ້ ໄມ້ເຊີລ່າ ພີ່ນ້ອງເອີຍ. ຊິຕັ້ງກ້ອງໄວ້ຢູ່ນີ້ ຄົນດຽວບໍ່ໄດ້ເດ້ ຄົນດຽວ. ມາ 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 ໂອ້ ຄືຊິບໍ່ໜັກດອກ ພີ່ນ້ອງເອີຍ. ໄມ້ເຊີລ່າ ເພື່ອຊິຕອກປານລົມ. ຮະ ກະບໍ່ໜັກ ໂດຍ ປີນ ປີນເລີຍ ປີນ ປີນ ປີນອັນນີ້. ຢ້ຽມ ຈັບ ຈັບອັນນີ້ເລີຍ. ຫຍັບມາອີກ ຫຍັບມາອີກ. ບໍ່ ເອົາມືຍາວໆ ເອົາມືກວ້າງໆ ນີ້ ບໍ່ ແບບວ່າເຮັດມືກວ້າງໆ ຫັ້ນນະ. ທາງໃດອ້າຍແດງ? ເອົາກ່ອນ ເອົາກ່ອນ. ທາງໃດນີ້? ຍ່ຽວແຕກ. ຂຶ້ນມາທາງນີ້ໄດ້ບໍ່? ຢຽບໄດ້ຕົວະເນາະ ສັງກະສີນີ້. ບົ່ມໄດ້ສັງກະສີ. ເອົາມາຈ້ະ. ຄືກາງ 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 ອັນນ່າ. ແມ່ນ. ໂອ້ ບໍ່ເທິງເດ້. ໂອ້ ຕາຍ ຕາຍ ຍົກ ຍົກ ຍົກຂຶ້ນ. ເອົາ ຕຳໄມ້ແຫຼະ. ມື້ວານເຮົາກໍເອົາລົງເລີຍໃສ່ອັນນັ້ນເນາະ. ຮະ? ເອົາຂຶ້ນເລີຍໃສ່ນີ້ ມື້ວານຫຼາຍຄົນ. ບອກເນາະ ບໍ່ ຂຶ້ນຍັງໄດ້ເອົາລົງຄືເກົ່ານີ້ ເພາະວ່າຊິໃສ່ປັດລົມຊື່ໆ. ບໍ່ໄດ້ຫຼາຍ 10 ແຜ່ນພຸ້ນ. ນີ້ກໍສີ່ລະ. ໂທ້ ຈັກໜ້ອຍຈັ່ງເອົາຂຶ້ນໄວ້ເດ້ ແລ້ວຂຶ້ນບາດດຽວເລີຍບໍ່? ໃສ່ພັດລົມ ມາເທິງພີ້. ຂຶ້ນເທິງບໍ່ບາດນີ້? ໄປ ໄປ ບາດນີ້ ຂຶ້ນໄປເທິງແລ້ວບາດນີ້. ຢຸດ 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 ຄ່ອຍໆ ສອງຄົນ ຢ່າເດ້ ໂອ້ຍ ຢ່າຈັບນະ. ບ່າວມິກແນວໃດ ບ່າວມິກ? ຕົກໃຈເດ້. ປົງໃສ່ລຸ່ມກ່ອນ. ຢ່າຈັບງ່າຍ ຢ່າຈັບງ່າຍ. ລົງກ່ອນ ປິ່ນຄືນທາງນີ້. ໂອ້ຍ ບ່າວມິກເຮົານີ້ຈັບ ຈັບ ຫວາດສຽວເນາະ ຫວາດສຽວອີ່ຫຼີ. ລອງເບິ່ງເດ້ ວິທີຄົນຂ້າງບໍ່ ບໍ່ ຄັນໄດ້ລົງບາດດຽວແປັກໂລດໄດ໋ນີ້. ໄປຫາລັກນ້ຳແຊ່ນ້ຳເຢັນບໍ່? ແຊ່ນ້ຳເຢັນ ອາກາດມັນຮ້ອນໄດ໋ຕອນນີ້. ໂອ້ ວ່ານີ້ຕອກຂ່າວກະໂພດ ດຳເລິກລຳ ຕັດອອກ ຂ່າວຕົວນີ້. ເຈົ້າຊິແອ້ມມັນຕິນີ້ ແອ້ມບັງໜ້າບໍ່ໄດ້. ເຂົ້ານີ້ແຫຼະເນາະ. ມັນຈ້ຳແຈ້ໂພດ. ໄປ ກິນຫຍັງ? ໝົກກ້ຽງ. ໂອ້ ເລີ່ມມຸງແລ້ວບາດນີ້. ກ່ອນສອງແຜ່ນ. ແອມໄປໂຊລາບໍ່ແອມ? ຕັດປານລົມປານຊາຍ ແດດກະຄວາມແຮງ. ບ່າວມິກບໍ່ມີໝວກເລີຍເນາະ ບ່າວມິກເນາະ. ເອົາໝວກ ເອົາຜົມເອົາເປັນໝວກກະໄດ້ບໍ່? ຜົມນີ້ແຫຼະເປັນ ບໍ່ມີໝວກ. ໄປເຮັດວຽກອັນນັ້ນ ໄປເສຍຫຍ້າ ອ້າຍກະບໍ່ໄດ້ໃສ່ໝວກເບິດເບີ ຂ້ອຍ ສາມອ້າຍນ້ອງ ໝວກບໍ່ໃສ່. ເສຍຫຍ້າໝົດມື້ ເສຍເທິງເສຍເທິງປູກ ແດດໝ້ຽງໆ ເສຍເລີຍ ຄືແບບບໍ່ຮ້ອນເລີຍນະ. ແມ່ນເດີ ບໍ່ໃສ່ລູກຕາກ່ອນ. ໃສ່ລູກຕັ້ງລົງ. ມາ ມາ ໃສ່ລົດ. ໄດ້ບໍ່ ຍໍມາ ມາ ຊິຍໍ ຢ່າມັນ ອ່ະ. ຂຶ້ນເລີຍບໍ່? ເອົາໄປລົດຕົວຈະຕັດຕິ. ເອົາ ແລ້ວເອົາຕົວຕັດນີ້ແຫຼະ ຄິດວ່າ ຕົວຕັດມັນຊິພໍຢູ່ບໍ່? ພໍຈະໄດ້ຕໍ່ຕົວນີ້ນະ. ໂອ້ ກະຍັງເອົາຕໍ່ໂຕນີ້. ເອົາເບິ່ງ ພາກັນກິນໂຕນີ້ນີ້ແຫຼະ. ລືມເນາະ ລືມໜ້າລືມຫຼັງ ລືມຫຼັງ. ນີ້ກະເປັນ ໂອ້ນີ້ ຂ້ອຍກະຍັງວ່າຢູ່ ໂຕຕັດບາງຢ່າງ ເອົາ ຄືວ່າຍໍໂຕບໍ່ຕັດ ນັ້ນແຫຼະ. ກິນໂລດ. ບ່າວມິກຂຶ້ນຫຼັງຄາມື້ນີ້ພີ່ນ້ອງເອີຍ. ຊ້ອນໄມ້ແປ້ນ ໄມ້ແປ້ນຊ້ອນ ເພື່ອມັນບໍ່ອ່ອນແໜ້ນຫຼາຍ ເພິ່ນວ່າ. ບໍ່ໄປຈົ່ງໄມ້ນີ້ເດ້ ຍັງ 20 ປາຍໂຕ. ໄມ້ນີ້ບໍ່ ອ້າຍແດງ? ທັນໝົດບໍ່ ສົ່ງໄມ້ນີ້? ແມ່ນ. ໂອ້ 80 ໂຕ. ນີ້ຈັກໂຕ? 40 ບໍ່? ຮອດບໍ່ 40 ນີ້? 50 ປາຍ. ໄມ້ລູກຕັ້ງເດ້ ແມ່ນບໍ່ອ້າຍແດງ? ແມ່ນ. ໄມ້ລູກຕັ້ງ. ຍ່າງກັບໜ້າກັບຫຼັງ. ຊິປິດເບິ່ງນີ້ເດ້. ເບິ່ງນີ້ບໍ່ໄດ້ປິດ ແຕ່ວ່າເນາະ ປິດຄັນເນາະ. ອໍ ເອົາ ຄືບໍ່ຍ່າງໄປເລີຍ ຖອຍຫຼັງ ຖອຍ ໜ້າ ຖອຍໜ້າຖອຍຫຼັງນີ້ແຫຼະ. ໃສ່ປານລົມປານຊາຍ ພີ່ນ້ອງເອີຍ. ໄດ້ບໍ່ມິກ? ຄ່ອຍເດີບໍ່ມິກເດີ ຫຍັບອອກເດີ ຢ້ານໄມ້ມັນຫຼົ່ນຈັ່ງຊັ້ນນະ ຢູ່ໃນ. ມຸມຫຼັງຄາມັນ. ສາທຸ ຮ້ອນເລີຍ. ເຫື່ອແຕກເຫື່ອແຕນ ພີ່ນ້ອງເອີຍ ຄວາມຮ້ອນ. ວ້າ ຕັ້ງ ຂຶ້ນເລີຍ ບ່າວມິກ ຂຶ້ນເລີຍ. ເອົາຫຍັງ? ເລື່ອຍບໍ່? ຮະ? ໄມ້ເສັ້ນ. ນ້ອງຈັນທະນາຢືນເບິ່ງຢູ່ຫ້ອງນ້ຳ. ຂຶ້ນມາບໍ່ໄດ້ຕິ ຮ້ອນນີ້ເທິງນີ້. ຮ້ອນບໍ່ ບ່າວມິກ? ຄົບ. ຄືມ່ວນເນາະ ກົບເນາະ ແມ່ນ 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 ແທ້ຈິງໄປກົບເອງ ໂອ້ຍ ພີ່ນ້ອງເອີຍ ເມື່ອຍ. ເອົາ ນ້ຳເຢັນໆ. ຕົວນີ້ກໍໃສ່ແລ້ວບໍ່ ໃສ່ລະ ຕັດອີກເນາະ ແມັດ 3 ແມັດ 7 3 ແມັດ 20 ອີກເນາະ. ເອີ ເອົາ 3 ແມັດ 20. ອ່ະ ບ່າວມິກເຕີມພະລັງດ້ວຍນ້ຳເຢັນ. ມັນບໍ່ເຢັນເນາະ ເປັນແຂງຢູ່ແລ້ວ. ຕ້ອງນ້ຳແຂງຄັກເລີຍ. ນີ້ບໍ່ເຢັນແລ້ວພີ່ນ້ອງເອີຍ ນ້ຳ ມີນ້ຳແຂງ ຊື້ນ້ຳແຂງເນາະມາກິນເນາະ ຄືຊິຄັກ. ເອີ ຊື້ນ້ຳແຂງມາໃສ່ນ້ຳດີກວ່າ. ໄປຊື້ຈັກໜ່ອຍ. ມີຕິກເຢັນຄັກແລ້ວ. ກະໂຈກກໍບໍ່ຢາກທົນແລ້ວ ນ້ຳແຂງ ຄັນມີກະຕິກ. ເອີ ແຂງດຽວນີ້ເນາະ. ດຽວນີ້ ໂອ້ຍ ມາຊື້ໃສ່ຖົງມາເອົາເດືອນ ແປັບດຽວດຽວນີ້. ມີກະຕິກ ມີກະຕິກນ້ຳແຂງ. ຕ້ອງມີກະຕິກແລ້ວ ເພື່ອຊິເກັບນ້ຳແຂງໄດ້ ເພື່ອກະຕິກບໍ່ມີ. ຕໍ່ປານລົມປານຊາຍ. ເອີ ໜູນາຂຶ້ນມາຢູ່ເທິງ ສະບາຍດີເດີ. ສະບາຍດີ ສະບາຍດີ ຮ້ອນເປັນຮ້ອນ ແດດຮ້ອນ. ບ່າວຊາຍໜ້າແດງ ຂຶ້ນມາເທິງ ເສື້ອໄລ່ພີ່ນ້ອງເອີຍ ເສື້ອໄລ່ໄຂ່ຍ້ອຍ. ແມ່ງບ່າວມິກຢູ່ເທິງ ບໍ່ມີໝວກມີຫຍັງເລີຍ. ບ່າວມິກນີ້ບໍ່ມີໝວກເລີຍ ບ່າວມິກນີ້. ເອົາເຊີລາບໍ່ ໄມ້ເຊີລາບໍ່? ຕັດກ່ອນບໍ່? ເອົາເປັນຕັບເລີຍເນາະ. ເອີ ແຜ່ນໜຶ່ງບໍ່? ແຜ່ນ. ມາ ເອື້ອຍຊິຈັບ. ເອົາໄມ້ເຊີລາກ່ອນ. ເປັນຕັບນີ້ບໍ່ມີຄົນຮັບຢູ່ເທິງອີກ. ເຈົ້າຢູ່ຫັ້ນລະ ເອົາອີກ. ຫຶ? ເຈົ້າຢູ່ຫັ້ນລະ. ຢູ່ນີ້ບໍ່? ຄັນມັນສັ້ນມັນກະແຂງຢູ່ດອກ ແຕ່ວ່າມັນຍາວເດ້ພີ່ນ້ອງເອີຍ ມັນຍາວນີ້ມັນອ່ອນເບິດແປັກ. ຄັນມັນໄດ້ດັງແປັກນີ້ແລ້ວ ຈົບເກມໂລດ. ອ່ອນຄັກເນາະ. ທາງໃດນີ້? ຂຶ້ນເລີຍບໍ່? ວ່າ ດຽວ ໃຈເຢັນໆ ຕັ້ງໄວ້ ຕັ້ງໄວ້ກໍໄດ້. ຕັດສ່ຳໃດ? 4 ແມັດ. ຕັດເອົາທາງລຸ່ມມັນພໍດີ ແລ້ວກໍຕັດຢູ່ເທິງເລີຍ. ເງິນຂຶ້ນ ມີແຕ່ວ່າເອົາເຫຼັ້ນລຸ່ມເລີຍພໍດີກໍ. ເອີ ເຮົາກໍລົບບໍ່ເຫັນເລີຍສຸດ. ນ້ອງພິນ ນ້ອງພິນ ໃຫ້ກຳລັງໃຈບ່າວມິກບໍ່? ໃຫ້ກຳລັງໃຈບ່າວມິກ ສະຫວັດດີ ສະບາຍດີເດີ. ບ່າວມິກວ່າບໍ່ຮ້ອນ ເຢັນຢູ່ເທິງ. ຕາກແອພີ່ນ້ອງເອີຍ ເພາະວ່າຢູ່ເທິງມັນມີແອ. ແອຄັກເນາະ ແອຄັກນະ ແອຈົນບໍ່ຢາກລົງ. ຂຶ້ນເລີຍບໍ່? ເພາະມັນເຢັນເນາະ ອ້າຍແດງເນາະ ຈົນບໍ່ຢາກລົງ. ເອົາກ່ອນ ບ່າວມິກຈັບ ຂຶ້ນໄປໂລດ. ເອົາ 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 ເອົາໄດ້ ມາຢູ່ກັນເດີ. ບ່າວມິກຄອຍເດີ ບ່າວມິກເດີ. ຈະໄດ້ວ່າເຂີນນ້ອງພິນຢືນໃຫ້ກຳລັງໃຈເນາະ ບໍ່ຮັກກໍຈະໄດ້ເດ້ ມາຢືນຢູ່ນີ້ເຮັດຕິ. ຢ່າເດ້ ຢ່າເດ້. ຕົວນີ້ 4 ແມັດ ຕົວນີ້ 4 ແມັດປາຍ. ດຶງຂຶ້ນເທິງເນາະ ດຶງຂຶ້ນເທິງແລ້ວກໍຕໍ່ເອົາ ຕັດຕໍ່ ມັນມີຢູ່ຕໍ່ຢູ່ ເອີ ດຶງຂຶ້ນໄປເລີຍໂລດ. ໂອເຄ ພີ່ນ້ອງເອີຍ ກະວ່າຊິອັບເດດຕອນມຸງ ແຕ່ວ່າຕອກປານຊາຍປານລົມ ພີ່ນ້ອງເອີຍ ທາງອ້າຍແດງເພິ່ນກະໃຫ້ຊ່ອຍຈັບ ພີ່ນ້ອງເອີຍ ຈັບຍໍນັ້ນຍໍນີ້ແຫຼະ ພີ່ນ້ອງເອີຍ ກະຊິຖ່າຍມັນກະຍາກ ຫຼືວ່າລຳບາກແດ່ໜ້ອຍໜຶ່ງ ພີ່ນ້ອງເອີຍ ມີແຕ່ລໍຕິດຕາມຊົມ ບາງທີທາງຊ່ອງເອື້ອຍໜູນາແດ່ ທາງຊ່ອງອ້າຍບ່າວອານົງແດ່ ພີ່ນ້ອງເອີຍ ເພາະວ່າຊິຊ່ວຍທາງອ້າຍແດງເພິ່ນນີ້ຍໍໄມ້ເຊີລາ ຫຼືວ່າຍໍສັງກະສີ ພີ່ນ້ອງເອີຍ ມັນໜັກ ທາງອ້າຍເພິ່ນສອງຄົນ ນ້ອງສາຍກະຊ່ອຍ ທາງບ່າວມິກແດ່ ທາງບ່າວສາຍແດ່ ພີ່ນ້ອງ ຊ່ອຍອ້າຍເພິ່ນ ກະຊິຈົບຄລິບ ພີ່ນ້ອງເອີຍ ເພາະວ່າທາງຊິຖ່າຍກະບາງທີກະຊິຈັບກ້ອງແດ່ ຈັບນັ້ນແດ່ ມັນກະຊິຊັກຊ້າ ຫຼືວ່າເສຍເວລາແດ່ ພີ່ນ້ອງເອີຍ ພໍໄດ້ຊ່ອຍອ້າຍເພິ່ນໜ້ອຍໜຶ່ງ ດາມໄມ້ຕິດ ດາມມືດາມຫຍັງ ພີ່ນ້ອງເອີຍ ຖ້າຖ່າຍກະໄດ້ຢູ່ ແຕ່ວ່າຢ້ານໂທລະສັບ ພີ່ນ້ອງເອີຍ ມັນຊິຕົກ ວ່າເຮົາຍໍນັ້ນຍໍນີ້ ບາງທີບໍ່ເຫັນ ອາດຊິເຕະນັ້ນເຕະນີ້. ໂອເຄ ພີ່ນ້ອງເອີຍ ກະຄລິບນີ້ກະຊິຈົບໄປພຽງເທົ່ານີ້ກ່ອນ ພີ່ນ້ອງເອີຍ ໜ້າແດງເບິດ ພີ່ນ້ອງເອີຍ ເພາະວ່າຢູ່ເທິງມັນຮ້ອນ ບ່າວມິກຢູ່ເທິງແຮງຮ້ອນ ພີ່ນ້ອງເອີຍ. ໂອເຄ ພີ່ນ້ອງ ຄລິບນີ້ກະຊິຈົບຄລິບໄປພຽງເທົ່ານີ້ກ່ອນ ກໍຂໍອວຍພອນໃຫ້ຜູ້ໃຫຍ່ໃຈບຸນທຸກໆທ່ານ ຈົ່ງມີແຕ່ຄວາມສຸກ ສຸກກາຍສຸກໃຈ ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນ ໃຫ້ດົມປາດຖະໜາ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ໃຫ້ລ່ຳໃຫ້ລວຍ ໃຫ້ຮັ່ງໃຫ້ມີເບິດສູ່ຜູ້ສູ່ຄົນເດີ ພໍ່ແມ່ FC ທຸກໆທ່ານ ພີ່ນ້ອງເອີຍ. ໄປ ພີ່ນ້ອງ ດຽວພໍ້ກັນໃໝ່ໃນຄລິບໜ້າເນາະ EP ໜ້າ ອັບເດດ ບາງທີອັບເດດຕອນທີ່ວ່າມຸງແລ້ວກໍມີ ພີ່ນ້ອງເອີຍ ກໍຝາກເປັນກຳລັງໃຈໃຫ້ບ່າວສາຍເດີ ພີ່ນ້ອງເດີ. ໂອເຄ ພີ່ນ້ອງ ດຽວພໍ້ກັນໃໝ່ໃນຄລິບໜ້າ ຄລິບນີ້ກໍຂໍກ່າວຄຳວ່າ ສະບາຍດີເດີ ພີ່ນ້ອງເດີ ຢູ່ດີມີແຮງເບິດສູ່ຜູ້ສູ່ຄົນ ພີ່ນ້ອງ. ໄປ ພີ່ນ້ອງ ບາຍບາຍ. ນີ້ກໍຈັກໜ້ອຍກໍມຸງແລ້ວ ພີ່ນ້ອງ ບາຍບາຍ.